ຂ້າບໍ່ສຳເລັດ. ທິດເດີ ກູຊິບອກມຶງເດີ ທິດເດີ ການປູກ ຖ້າຊິໄດ້ກິນທີ່ສຸດ ຄືປູກແນວໃດກໍປູກ ມຶງຢ່າປູກໃຫ້ມັນຕາຍ. ມຶງເຂົ້າໃຈບໍ່? ປູກບໍ່ໃຫ້ມັນຕາຍ. ມຶງປູກກໍບໍ່ຕ້ອງຈຳເປັນປູກຫຼາຍ ປູກແຕ່ສອງກໍລະຢ່າ ປູກໄວ້ຫຼັງບ້ານ ທິດໜຶ່ງມຶງຈັ່ງໄປເບິ່ງ ທິດໜຶ່ງຈັ່ງໄປເສຍຫຍ້າກໍໄດ້ ປູກປະໄວ້ຫັ້ນແຫຼະ ແລ້ວມັນເກີດເອງ. ແລະ ວິທີການປູກນີ້ ມຶງຕ້ອງເອົາຫຼາຍເລື່ອງ ນີ້ ເອົາແຄ່ສອງອັນ ມາເລີຍ. ຄ່າ ນີ້ ເອົາແຄ່ນີ້ ເປັນສັບເລີຍ ນີ້ ເອົາເທົ່ານີ້ ປູກເທົ່ານີ້ ສອງແງ່ເທົ່ານີ້ ເອົາໄປປູກ ຊິປູກແນວໃດກໍໄດ້ ປູກຢູ່ບ່ອນໃດກໍໄດ້ ແຕ່ວິທີສຳຄັນທີ່ສຸດ ມຶງຢ່າໃຫ້ມັນຕາຍ ຫົດນ້ຳມັນແດ່ ແຕ່ບໍ່ຈຳເປັນວ່າມີເວລາດອກ ມຶງຕອນແລງເລີກລາເລີກການແຫຼະ ໄປໂລດ ໄປຫຼິ້ນໂລດ ປູກປະໄວ້ຫັ້ນແຫຼະ ແຕ່ຢ່າປູກຫຼາຍ ຄັນປູກຫຼາຍມັນບໍ່ໄດ້ກິນ ມຶງມີເວລາຮັກສາ ປູກແຄ່ສອງກໍນີ້ໜຶ່ງ ໄລ່ເປັນໜຶ່ງ ເຂົ້າໃຈເນາະ ມຶງເຂົ້າໃຈເນາະ ມຶງເຊື່ອກູ ມຶງກໍສຽບໄປໂລດ ມຶງກໍປູກໂລດ. ມາ ສົມມຸດກູຊິຫາບ່ອນປູກເດີ ນຳມາ ນຳມາ ຫາບ່ອນ ໂອ້ ນີ້ໆໆ ມັນບໍ່ ມຶງຢາກອັດບ່ອນໃດກໍອັດໂລດແຫຼະ ນີ້ ຄືວາງໃຫ້ມັນເໝາະສົມ. ການປູກບໍ່ໄດ້ຍາກ ການປູກ ແລ້ວແຕ່ມຶງເລີຍ ບໍ່ຕ້ອງຈຳເປັນເຮັດຄືເຂົາເຮັດໃນຕິກຕອກ ຕິກຕັອກ ໃນເຟສບຸກ ເຟສບຸກ ອັນນັ້ນກໍເຮັດຂາຍ ເຮັດອຸດສາຫະກຳແລ້ວ ຫຍ້າກະສຽມໜ້ອຍໜຶ່ງ ນີ້ ແລ້ວ ຈົບກັນ. ເວລາຮັກສາມັນຂີ້ຄ້ານ ມັນຈຳເປັນທິດໜຶ່ງຈັ່ງມາຫົດນ້ຳ ຢ່າປູກຫຼາຍ ເຂົ້າໃຈເນາະທິດເນາະ ໂອເຄ. ເພາະວ່າການທີ່ເຮົາປູກຂ່ານີ້ກໍເປັນປູກຫຼາຍ ໃນຄົວເຮືອນກໍຊື້ນະ ປູກໜຶ່ງກໍສອງກໍນີ້ກໍຖືວ່າໂອເຄແລ້ວ ເຮົາບໍ່ມີເວລາຮັກສາ ຈຳເປັນຕ້ອງປູກສ່ຳນີ້ ເວລາຮັກສາກໍບໍ່ມີ ມັນຈະເກີດເອງ ຄະແນນຈະໃຫ້ມັນຕາຍປູກ ຖືວ່າໄດ້ກິນແນ່ນອນຈ້າ.